ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ ຍິນດີຕ້ອນຮັບສູ່ຊ່ອງສາວບຸນມາຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກະນັ່ງຝົນຕົກຄືເກົ່ານີ້ແຫຼະພີ່ນ້ອງ ຕົກແຮງໆ. ມື້ນີ້ກະໄດ້ພົບພໍ້ກັນໃນຕອນເຊົ້າ ເຊົ້າກະບໍ່ເຊົ້າແລ້ວພີ່ນ້ອງເອີຍ ຝົນຕົກແຮງເນາະ ມັນກະເລີຍຄືເຊົ້າ. ພໍ້ກັນມື້ນີ້ກະວັນທີ 8 ພີ່ນ້ອງເອີຍ ວັນທີ 8 ວັນເສົາ ເດືອນສິງຫາຄົມເນາະ. ຫຍັບໝໍ້ຈໍ້ຈັ້ນກັນເຂົ້າມາແລ້ວພີ່ນ້ອງເອີຍ ເດືອນ 8 ຫຼືວ່າເດືອນທີ່ວ່າຜູ້ເຖົ້າເພິ່ນພາເອີ້ນເດືອນແປດສອງຫົນນີ້ກະໃກ້ຊິເບິດແລ້ວ. ມື້ນີ້ກະແຮມ 10 ຄ່ຳ ແຮມ 15 ຄ່ຳ ກະຖືວ່າສິ້ນເດືອນນີ້ກະເດືອນ 9 ອອກມາພີ່ນ້ອງເນາະ. ໂອ້ ຝົນນີ້ນາພີ່ນ້ອງເອີຍ ຄືມາຕົກຄັກຕົກແນ່ແທ້ ບ້ານເຮົາຕົກສ່ຳນີ້ນະ. ຜູ້ທີ່ວ່າພີ່ນ້ອງເຮົາຜູ້ໃກ້ຫ້ວຍໃກ້ເຊໃກ້ຝັ່ງແມ່ນ້ຳໃຫຍ່ ຈັກຊິເປັນຈັ່ງໃດເນາະ. ເຮັດແລ້ວກະເປັນຫ່ວງເປັນໃຍພີ່ນ້ອງເອີຍ ເຫັນຂ່າວຫຼາຍໆ ຂ່າວນ້ຳຖ້ວມ ເຫັນຖ້ວມບ້ານຖ້ວມເຮືອນ ບາງບ່ອນກະຖ້ວມຫຼາຍ ບາງບ່ອນກະຖ້ວມໜ້ອຍ ຕາມຖະໜົນຫົນທາງນີ້ ນ້ຳຖ້ວມໄປກະຍາກເນາະ. ແຕ່ພຸ້ນແຫຼະ ທີ່ສາວບຸນກະໄດ້ເບິ່ງຫຼາຍເມືອງຫຼາຍບ້ານຫຼາຍແຂວງ ພີ່ນ້ອງ ພີ່ນ້ອງທາງຝັ່ງໄທກະຖ້ວມຫຼາຍເນາະ. ສາວບຸນກະໄດ້ເຂົ້າເບິ່ງຢູ່ ກະເປັນກຳລັງໃຈໃຫ້ເບິດທຸກບ່ອນທຸກທີ່ເດີພີ່ນ້ອງເດີ. ພີ່ນ້ອງທາງຝັ່ງລາວເຮົາກະຖ້ວມຫຼາຍພີ່ນ້ອງເອີຍ ຂຶ້ນໄປເຂດທາງທ່າແຂກ ເຂດທາງເໜືອພຸ້ນ ນ້ຳຖ້ວມຫຼາຍເນາະ. ພີ່ນ້ອງທາງຝັ່ງລາວເຮົາກະໄດ້ ພີ່ນ້ອງທາງຝັ່ງໄທເຮົາກະຖ້ວມຫຼາຍ ບ່ອນບໍ່ຕົກກະມີພີ່ນ້ອງ. ທີ່ບ່ອນບໍ່ຕົກກະມີໄດ໋ ເພິ່ນຄອມເມັນມາຫາສາວບຸນຢູ່ວ່າ ທາງຈັງຫວັດສະແກ້ວນີ້ກະບໍ່ຕົກວ່າຊັ້ນ ເພິ່ນຄອມເມັນມາເນາະ. ແລ້ວກະທາງສຸລິນກະບໍ່ຕົກວ່າຊັ້ນ ທາງສີສະເກດວ່າຊັ້ນ. ແມ່ນແທ້ບໍ່ພີ່ນ້ອງເອີຍ? ຊົງຊິວ່າຊິຕົກຂີ້ຖົ່ວແທ້ ຊົງວ່າຊົງຂີ້ຖົ່ວຊິເຖິງແທ້ ຄືວ່າຕົກເບິດມື້ເບິດເວັນ. ບັດກະຄືວ່າແຫຼະເນາະພີ່ນ້ອງ ມັນກະເປັນບາງເຂດບາງພື້ນທີ່ ມັນກະເອົາແນ່ນອນບໍ່ໄດ້. ຄືແຖວເຂດກຸງເທບນັ້ນກະບໍ່ຕົກທຸກມື້ໄດ໋. ອັນນີ້ບ້ານນອກບ້ານນາເຮົານີ້ ປາດ ຕົກໄດ້ຕົກດີ. ມື້ວານນີ້ອອກໄປຕະຫຼາດພີ່ນ້ອງ ໄປຕະຫຼາດໄປຊື້ແນວກິນມາໄວ້ແດ່. ແນວກິນກະຊື້ອີ່ຫຍັງພີ່ນ້ອງ? ຊື້ກະດູກໝູ ກະດູກຂ້າງຫັ້ນແຫຼະ ຫຼືວ່າຊີ້ໂຄງໝູຫັ້ນແຫຼະ. ອັນນີ້ກະສີຄຶ້ມໆເດ້ນີ້ພີ່ນ້ອງ ມືດມົວຢູ່ເດ້ນີ້. ຊີ້ໂຄງໝູກະຊື້ໄກ່ແດ່ມາໄວ້ໃຫ້ຜູ້ທີ່ລາວອັນນັ້ນແຫຼະ ທາງພໍ່ໂຊກໄຊກະໄດ້. ລາວອອກໄປໄຮ່ໄປນາໄດ໋ ເຮົາກະບໍ່ໄດ້ອອກໄປ ມີແຕ່ປ້າອອກໄປ ກະວ່າລູກຊາຍຊິອອກໄປຕັດຫຍ້ານຳຫຼັງ ເຮົາໄປກະບໍ່ໄດ້ເຮັດຫຍັງນຳເຂົາເຈົ້າດອກ ມີແຕ່ລູກຫັ້ນແຫຼະ. ຕົກຄັກຕົກແນ່ອີ່ຫຼີໄດ໋ພີ່ນ້ອງເອີຍ ຝົນຟ້າອາກາດນີ້ກະໄດ້ ໂອ້ ມືດຕຶບເບິດເລີຍ ໄຫຼຫຼຸດໆຢູ່. ພໍເຖິງລະດູການແລ້ວກະຕົກບໍ່ຈັກບໍ່ເຊົາ ບັດຍາມບັດຕົກກະຄືຊິບໍ່ເຊົາເນາະພີ່ນ້ອງເອີຍ. ບັດແດດກະຄືຊິບໍ່ຕົກ ເພິ່ນເວົ້າຫັ້ນແຫຼະ ບັດຕົກກະຄືຊິບໍ່ແດດ. ຕອນນີ້ຫ້ວຍແລ້ວ ລູກຊາຍຍັງບໍ່ທັນໄດ້ອອກໄປນາ ປ້າລາວຍ່າງໄປແລ້ວຕັ້ງແຕ່ເຊົ້າພຸ້ນ ປ້າຍ່າງໄປແຕ່ເຊົ້າພຸ້ນ ຜູ້ຫຼານນະຍັງບໍ່ໄປ ແຕ່ຊິຄ່ຳຊິມືດປານໃດກະຕ້ອງໄປ ເພາະວ່າລາວກະຕ້ອງໄປຕັດຫຍ້າ ລູກຊາຍກະໄດ້. ທາງສາວບຸນກະຢູ່ເຮືອນຄືເກົ່າພີ່ນ້ອງ ລະດູຝົນຊິອອກໄປ ຕົກຄັກຕົກແນ່ອີ່ຫຼີຫຼໍເດ້ພີ່ນ້ອງເອີຍ. ທາງສາວບຸນກະວ່າຊິອອກໄປນາ ມັນກະບໍ່ໄດ້ອອກພີ່ນ້ອງ. ແຕ່ກີ້ວ່າມື້ນີ້ມັນຊິແດດໄດ໋ ເພາະວ່າແລງວານນີ້ໄປຕະຫຼາດນະ ຝົນບໍ່ໄດ້ຕົກຮ່ຳ ມາກາງຄືນນີ້ລິນແຊດໆໜ້ອຍໜຶ່ງ. ວານນີ້ນະເຫັນເລີງແດດຢູ່ໜ້ອຍໜຶ່ງພີ່ນ້ອງເອີຍ. ຄືສາວບຸນເວົ້າຫັ້ນແຫຼະ ຜູ້ເພິ່ນນ້ຳຖ້ວມນີ້ ໂອ້ຍ ຈັກຊິຢູ່ຈັ່ງໃດເນາະພີ່ນ້ອງເອີຍ. ບ້ານເຮົານ້ຳບໍ່ຖ້ວມກໍຍັງຢູ່ຍາກແຫຼະ. ຊີ້ແຫຼະພີ່ນ້ອງ ໄພທຳມະຊາດເນາະ ມັນເປັນໄພທຳມະຊາດ ແຕ່ກໍເວົ້າໄປຈົ່ມໄປຊື່ນີ້ແຫຼະ. ຄັນບໍ່ຕົກ ຊາວໄຮ່ຊາວນາກໍບໍ່ໄດ້ກິນເຂົ້າເດ້ພີ່ນ້ອງ. ເພາະວ່າຄັນຝົນຟ້າບໍ່ສົ່ງນີ້ ເຂົ້າກໍບໍ່ງາມ. ຕອນນີ້ນີ້ ຄືດຽວນີ້ນີ້ ນາບາງບ່ອນນີ້ອອກແລ້ວໄດ໋ເຂົ້າ ຜູ້ເພິ່ນດຳກ່ອນນີ້ ນຳທາງມາຫາກະດຽວເຫັນເດ້ ມານເບິດແລ້ວເຂົ້າຫະ ມານເບິດແລ້ວ. ໂຄ ຄົນຊິກ່ຽວເຂົ້າຕາກຝົນກໍພໍແຮງນະພີ່ນ້ອງເອີຍ. ລູກກໍກຳລັງວ່າຊິໄປນາພີ່ນ້ອງ ຊິແລ້ວຊີວິດຊາວລູກຊາວໄຮ່ຊາວນາພີ່ນ້ອງເອີຍ. ຊາວໄຮ່ຊາວນາມັນກະຈັ່ງຊີ້ເນາະ ຄືຝົນຟ້ານີ້ແຫຼະ ຝົນຕົກນີ້ແຫຼະ. ມື້ເຊົ້ານີ້ຕົກລົມເດ້ ມື້ເຊົ້ານີ້ລົມພ້ອມ ລົມແຮງໆ ມື້ເຊົ້ານີ້. ຄັນຄືແຕ່ບໍ່ທັນໄດ້ມ້າງເຮືອນນີ້ ປຽກເບິດແຫຼະ ປຽກເບິດ ໄດ້ສະນ້ຳຊ່ຳສະປາແຫຼະ. ແຕ່ວ່າດຽວນີ້ກະດີຂຶ້ນພີ່ນ້ອງ ສະບາຍແລ້ວ ຝົນຕົກຝົນລິນກໍບໍ່ໄດ້ສະນ້ຳ. ແຕ່ກ່ອນນີ້ ໂອ້ຍ ບໍ່ຢາກຊິເວົ້າ ບໍ່ຢາກຊິບັນຍາຍພີ່ນ້ອງເອີຍ. ເຮືອນສົມມຸດແຕ່ກ່ອນນີ້ ຕໍ່ໜ້າເຮືອນນີ້ກໍເປັນໜອງສະນີ້. ຖ້າວ່າຜູ້ໃດໄດ້ຕິດຕາມສາວບຸນມາແຕ່ດົນກະເພິ່ນຊິຮູ້ວ່າເຮືອນສາວບຸນນີ້ເປັນອ່າງຢູ່ຕໍ່ໜ້າເຮືອນນີ້ ເປັນໜອງບ່ອນຈອດລົດນີ້ ເປັນໜອງ ເປັນໜອງເບິດເລີຍ. ສະໄໝແຕ່ກີ້ນີ້ເປັນໜອງສະ ເພາະວ່າຝົນມັນຕົກລົງມາແບບນີ້ ແຮງໆ ແບບນີ້ ວ້າຍ ນີ້ແຖວນີ້ບໍ່ຢາກຊິເວົ້າເລີຍນີ້ ນີ້ເປັນໜອງເບິດເລີຍນີ້. ພໍດີທາງແມ່ຮັກອັນຂອງສາວບຸນເພິ່ນຖົມໃຫ້ ກໍເລີຍໄດ້ສູງ ນ້ຳກໍເລີຍບໍ່ໄດ້ຖ້ວມເຮືອນ. ແຕ່ກ່ອນນີ້ຖ້ວມຄັກກວ່ານີ້. ປະຕູເນາະ ປະຕູຮົ້ວແຕ່ກີ້ນີ້ກໍເປັນປະຕູຣີໂມດເດ້ພີ່ນ້ອງ ປະຕູຣີໂມດບໍ່ໄດ້ ໄມ້ສັງໄພພີ່ນ້ອງ ອັດໄວ້ເທົ່າໃດກໍບໍ່ຍັງ. ງົວມັນເຕັ້ນເຂົ້າ ກໍຊິປະມານນີ້ແຫຼະພີ່. ບັນຍາກາດຝົນຟ້າບ້ານເຮົາ ບັນຍາກາດເປັນພວກໄອ້ ຄືເພິ່ນເວົ້າຫັ້ນແຫຼະ ໄພທຳມະຊາດ. ຝົນບໍ່ຕົກກໍແມ່ນແດດອອກ ແດດບໍ່ອອກກໍແມ່ນຝົນຕົກ ສອງຢ່າງນີ້ແຫຼະ. ລູກຊາຍກໍກຳລັງວ່າຊິໄປນາ ເພິ່ນໄປຫາຕັດຫຍ້າຕັດຫຍັງໃຫ້ງົວ. ເປີດປະຕູໃຫ້ເພິ່ນກ່ອນ. ທາງນີ້ບໍ່ໄດ້ຢູ່ແຫ້ງເດ້ ທາງນີ້ຍັງດີພີ່ນ້ອງເອີຍ. ໂອ້ຍ ຄັດດັງແທ້ ຄັດດຽດໆເຂົາ. ຍັງດີ ແຕ່ກ່ອນນີ້ອອກບໍ່ໄດ້ດອກ ອອກແຕ່ໜ້າເຮືອນນີ້ກໍບໍ່ໄດ້ ຂີ່ລົດຈັກອອກກໍຍັງຍາກ. ດຽວນີ້ຍັງດີທີ່ວ່າເພິ່ນເຮັດທາງອັນນີ້ມາຮອດຕໍ່ໜ້າເຮືອນກໍຍັງໄຄແດ່. ແຕ່ບ່ອນນີ້ກໍ ແຕ່ກີ້ນີ້ລົດນີ້ກໍເຊເອເລ່ເດ້ແຕ່ກີ້ ຈອດລົດປີທີ່ວ່າຊື້ລົດໃໝ່ຫັ້ນນະ. ກຳລັງກຽມຢູ່ ເອົາໄຂ່ເອົາຫຍັງໃສ່ລົດໄປ. ສ່ວນປ້ານະໄປແລ້ວພີ່ນ້ອງ ຫາບລຸງປຸງປ້ວຍໄປແລ້ວແຕ່ເຊົ້າພຸ້ນ. ປ້າກໍໄດ້ໄປກໍແຕ່ຕື່ນນອນມາແລ້ວກໍໄປໂລດ. ນີ້ແຫຼະພີ່ນ້ອງເອີຍ ນັ່ງຢູ່ເຮືອນ. ໂອ້ ລົດເຂົາເຈົ້າອອກໄປເລີຍ. ແຕ່ກ່ອນນີ້ກໍບໍ່ເວົ້າແລ້ວ ທາງເຂົ້າບ້ານນີ້ກໍໄດ້. ດຽວນີ້ໄຄແດ່ແລ້ວພີ່ນ້ອງເອີຍ. ໂອ້ ໂຕ ໄປເລີຍ. ໄດ້ຫຍັງແດ່? ເອົາແລ້ວບໍ່ໄຂ່? ເອົາແລ້ວ. ໝາກກ້ຽງເດ້? ເອົາແລ້ວ. ໄປຕັດຫຍ້າ. ໄປແລ້ວພີ່ນ້ອງ. ພວມຝົນຕອນນີ້ ຝົນບໍ່ທັນຕົກຕອນນີ້. ຝົນຂາດເມັດແລ້ວ ອອກໄປແລ້ວ. ບັກອ້າຍ ແມ່ບໍ່ໄດ້ໄປນຳ ມື້ແລງເຂົາກໍມາອີກພີ່ນ້ອງ. ໄປກໍ ເພາະວ່າຜູ້ທີ່ຕັດຫຍ້າກໍຄືລູກຊາຍເນາະ ຜູ້ທີ່ຕັດຫຍ້ານີ້ກໍໄດ້. ຜູ້ທີ່ຕັດຫຍ້າ ຜູ້ຄືປ້າ. ຍັງດີທີ່ວ່າຢູ່ນາເຮົາຍັງມີເຟືອງພີ່ນ້ອງເອີຍ. ຍັງມີເຟືອງທີ່ເຮົາເອົາມ້ຽນສອງຮ້ານເນາະ. ຮ້ານໜຶ່ງນີ້ເບິດແລ້ວ ຮ້ານທີ່ວ່າອັດເປັນກ້ອນຫັ້ນນະ ທີ່ວ່າສາວບຸນອັດເປັນກ້ອນ ຈ້າງເຂົາເຈົ້າອັດກ້ອນໜຶ່ງ 15,000 ກີບ 100 ກ້ອນກໍລ້ານຫ້າເນາະ. ສາວບຸນຈ້າງເຂົາເຈົ້າໄປ 2 ລ້ານ ປີກາຍນີ້ໄດ້ 100 ກວ່າກ້ອນ ກໍພໍໄດ້ອັນໃຫ້ງົວກິນຊ່ວງດຳນາ. ຝົນມັນຕົກຫຼາຍແມ່ບຸນ ທາງສາວບຸນເອງກໍບໍ່ໄດ້ອອກໄປພີ່ນ້ອງ ໄຮ່ນາກໍໄດ້ ຢາກໄປຢູ່ ຈັກມື້ພຸ້ນແຫຼະ ຊິໄປ ຢາກໄປເບິ່ງເຂົ້າເບິ່ງນ້ຳຫັ້ນແຫຼະເນາະ. ເອົາ ຈັ່ງໃດກໍປະມານນີ້ແຫຼະພີ່ນ້ອງເອີຍ. ກໍຍັງດີທີ່ວ່າເຮືອນເຮົາຕອນນີ້ ນ້ຳມັນບໍ່ເຂົ້າພີ່ນ້ອງເອີຍເນາະ. ດີໃຈຫຼາຍແຫຼະບັດນີ້. ແຕ່ກີ້ນີ້ ໂອ້ຍ ຝົນຕົກລົງມານີ້ ນອນບໍ່ເປັນຫຼັບເປັນຕື່ນພີ່ນ້ອງ. ຝົນຕົກມານີ້ ຕື່ນຂຶ້ນມາກໍແມ່ນວ່າ ນັ່ງເຝົ້າຕັກນ້ຳອອກ. ດຽວນີ້ນອນເປັນຫຼັບເປັນຕື່ນແລ້ວເນາະ. ກໍຂອບຄຸນເອື້ອຍອ້າຍທຸກຄົນທີ່ວ່າ ເຮັດເຮືອນເຮັດຊານໃຫ້ໃໝ່ ຈົນວ່າເຮົາກໍໄດ້ນອນສະບາຍແລ້ວຕອນນີ້ເນາະ. ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈ. ເອົາ ຄລິບນີ້ອຳລາພາຈາກໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ ສຳບາຍດີ.